ວິດີໂອນີ້ສະແດງວິທີການການອະນາໄມທາດບາຫຼອດແຕກທີ່ຖືກຕ້ອງ ແລະ ປອດໄພ. ຖ້າເວລາທາດບາຫຼອດຕົກແຕກກະແຈກກະຈາຍທົ່ວຫ້ອງແລ້ວ, ໃຫ້ທ່ານວາດພາບເບິ່ງວ່າມີການກະແຈກກະຈາຍທົ່ວຫ້ອງຈະມີສະພາບຄືແບບໃດ? ໂອ້ ແຕກອີກແລ້ວ! ຕ້ອງການຄວາມຊ່ວຍເຫຼືອບໍ່? ບໍ່ຟ້າວເຂົ້າມາ, ບໍ່ຟ້າວເຂົ້າມາ. ກ່ອນຈະທຳຄວາມສະອາດ, ເຮົາຕ້ອງຂຽນປ້າຍຕິດປະກາດ, ມີທາດບາຫຼອດແຕກກະຈາຍ, ຫ້າມເຂົ້າມາໃນເຂດນີ້. ເຮົາຕ້ອງອັດປ່ອງຢ້ຽມ, ອັດປະຕູ, ມອດແອ, ມອດພັດລົມດູດອາກາດ, ເພື່ອບໍ່ໃຫ້ອາຍບາຫຼອດກະຈາຍອອກ. ເພື່ອເຮັດອະນາໄມທາດບາຫຼອດແຕກ, ເຮົາຕ້ອງມີອຸປະກອນທຳຄວາມສະອາດດັ່ງນີ້. ນີ້ແມ່ນກ່ອງອຸປະກອນເຮັດອະນາໄມທາດບາຫຼອດແຕກ. ມີຖົງມື, ຜ້າອັດປາກ, ມີແວ່ນຕາ, ສະແລັງ 10 ເຊເຊ, ເຈ້ຍແຂງສອງແຜ່ນ, ສະກອດເທັບ, ຖົງຢາງມີຊິບອັດແຈບ, ມີໄຟສາຍ, ມີຂວດແກ້ວ ຫຼື ຂວດຢາງທີ່ມີຝາປິດແຈບດີ. ກໍລະນີທີ່ມີທາດບາຫຼອດແຕກ, ເຮົາຕ້ອງປະຕິບັດຕາມມາດຕະການເພື່ອຄວາມປອດໄພດັ່ງລຸ່ມນີ້. ກ່ອນອື່ນໝົດ, ເຮົາຕ້ອງໃສ່ຖົງມື, ໃສ່ຜ້າອັດປາກ, ໃສ່ແວ່ນຕາປ້ອງກັນ ເພື່ອປ້ອງກັນອາຍລະເຫີຍຂອງທາດບາຫຼອດເຂົ້າຕາ ແລະ ປາກ. ຂໍ້ຫ້າມໃນກໍລະນີທີ່ມີທາດບາຫຼອດແຕກ, ເຮົາຕ້ອງປະຕິບັດຕາມມາດຕະການເພື່ອຄວາມປອດໄພດັ່ງລຸ່ມນີ້. ບໍ່ແຕະຕ້ອງເສດບາຫຼອດທີ່ແຕກ. ບໍ່ໃຫ້ໃສ່ແຫວນ, ໃສ່ສາຍແຂນ ແລະ ໂມງ ເວລາທີ່ຈະອະນາໄມ, ເນື່ອງຈາກວ່າທາດບາຫຼອດຈະທຳປະຕິກິລິຍາກັບໂລຫະເຫຼົ່ານັ້ນ. ບໍ່ໃຫ້ໃຊ້ຟອຍຖູພື້ນກວາດເອົາເສດທາດບາຫຼອດແຕກ. ບໍ່ໃຫ້ໃຊ້ເຄື່ອງດູດຝຸ່ນດູດເອົາເສດທາດບາຫຼອດແຕກ. ໃຊ້ໄຟສາຍເຍືອງເບິ່ງບ່ອນທາດບາຫຼອດແຕກ ເພື່ອໃຫ້ຮູ້ຂອບເຂດບ່ອນທີ່ທາດບາຫຼອດແຕກນັ້ນ. ໃຊ້ເຈ້ຍແຂງສອງແຜ່ນຊ້ວນເອົາເສດທາດບາຫຼອດແຕກ ແລະ ເສດແກ້ວໃສ່ຂວດດ້ວຍຄວາມລະມັດລະວັງ. ໃຊ້ສະແລັງດູດເອົາເສດທາດບາຫຼອດແຕກ ສີດໃສ່ຂວດ. ເສດນ້ອຍໆ ທາດບາຫຼອດທີ່ບໍ່ສາມາດເບິ່ງເຫັນຄັກ, ໃຫ້ເອົາສະກອດເທັບຕິດເອົາເສດນັ້ນອອກເພື່ອບໍ່ໃຫ້ຫຼົງເຫຼືອ. ໃສ່ຂວດແລ້ວປິດຝາໃຫ້ແຈບດີ. ເອົາກວດໃສ່ເສດບາຫຼອດທີ່ແຕກ, ສະແລັງ, ແຜ່ນເຈ້ຍແຂງ, ຖົງມື ໃສ່ໃນຖົງຢາງ ແລ້ວອັດໃຫ້ແຈບດີ. ຈາກນັ້ນເອົາໃສ່ຖົງຢາງໃໝ່ ແລ້ວອັດໃຫ້ແຈບດີ ພ້ອມຂຽນບອກວ່າ ຂີ້ເຫຍື້ອທີ່ມີທາດບາຫຼອດແຕກ ໃຫ້ເກັບມ້ຽນໄວ້ບ່ອນທີ່ປອດໄພ ແລະ ໃຫ້ແຈ້ງພາກສ່ວນທີ່ກ່ຽວຂ້ອງມາເກັບເສດເຄມີເອົາໄປຖິ້ມ. ຫຼັງຈາກນັ້ນໃຫ້ເປີດປ່ອງຢ້ຽມ, ເປີດປະຕູ, ເປີດແອ ແລະ ພັດລົມດູດອາກາດເພື່ອລະບາຍອາກາດ. ຖ້າວ່າຈຳເປັນ, ຄວນແຈ້ງໃຫ້ພະນັກງານຜູ້ຮັບຜິດຊອບໂດຍກົງດ້ານອະນາໄມສິ່ງແວດລ້ອມມາກວດລະດັບອາຍທາດບາຫຼອດ. ຖ້າມີຄວາມເຂັ້ມຂຸ້ນສູງ, ຄວນເຮັດອະນາໄມຄືນໃໝ່. ຂີ້ເຫຍື້ອທີ່ມີໂລຫະໜັກເຈືອປົນ ເຊັ່ນ ທາດບາຫຼອດ, ເຊິ່ງເປັນຕົວແທນປະເພດທາດເຄມີທີ່ອັນຕະລາຍແບບຍ່ອຍ ແລະ ຖືວ່າເປັນພິດຫຼາຍ. ສະນັ້ນຕ້ອງປະຕິບັດຕາມຂັ້ນຕອນທຸກຄັ້ງເພື່ອຄວາມປອດໄພ.